ລົງເທົ່າໃດ? ດຳນາແລ້ວບໍ່? ໂອ້ຍ ບໍ່ໄດ້ດຳ ບໍ່ໄດ້ດຳນາ ບໍ່ໄດ້ດຳຊ້ຳ ແຫ້ງແລ້ງເນາະ. ຢູ່ກັນແບບງຽບໆນະ ລຽບງ່າຍດີນະ. ຢູ່ແຕ່ເນຍ. ຄືຜູ້ເລີດປະດົງກ່ອນເຈົ້າປານໃດ. ອໍ ໄປຫຼິ້ນເຮືອນລູກເຮືອນຫຼານ. ອັນນີ້ກໍເປັນອີກໂຊນໜຶ່ງຂອງບ້ານຫ້ວຍແຮດ. ອັນນີ້ໄດ໋ຫ້ວຍແຮດ ເຫັນບໍ່? ນ້ຳກໍຈະໄຫຼມາຕະຫຼອດໃນນີ້ເລີຍ. ແຕ່ວ່າຍາມໜ້າແລ້ງນີ້ ແມ່ນ້ຳຫ້ວຍໂຕນີ້ມັນຈະແຫ້ງ. ອັນນີ້ແຫຼະໃນເມື່ອກ່ອນນີ້ ຕາມການບອກເລົ່າຂອງຊາວບ້ານວ່າ ມີແຮດໂຕໜຶ່ງທີ່ຕາຍຢູ່ໃນນີ້ ຢູ່ເທິງພຸ້ນລະ. ປູ້ ມັນກໍຈະໄຫຼມາຈາກພູໂຕນັ້ນ ຢູ່ສູງໆພຸ້ນ. ສະນັ້ນເຂົາຈະເອີ້ນວ່າຫ້ວຍແຮດເລີຍ. ທຸກຄົນທີ່ມາແຖວນີ້ເຂົາຈະເອີ້ນກັນວ່າຫ້ວຍແຮດ ຫ້ວຍແຮດ ນີ້ແຫຼະຫ້ວຍແຮດ. ນ້ຳມັນກໍຈະໄຫຼລົງພຸ້ນແຫຼະ ໄຫຼເຊີເຮີນາເຂົາພຸ້ນແຫຼະ. ໂຕນັ້ນກໍຈະເປັນຫ້ອງການບ້ານໂຕນັ້ນ. ຢູ່ລຸ່ມກໍມີທົ່ງນາທຸກຄົນ. ມາຢູ່ຫຼາຍຟ້າຫຼາຍປີ ກົກມະພ້າວຈົນເຍີຈົນສູງພຸ້ນ ປະມານ 70-80 ປີເດ້ ຫຼື 100 ປີພຸ້ນແຫຼະ. ແຕ່ຍຸກບູຮານທຸກຄົນ ແຕ່ຄົນລຸ້ນກ່ອນນະ. ບ້ານເຮືອນທີ່ເຂົາເຈົ້າຕັ້ງບ້ານເຮືອນຢູ່ແຖວນີ້ກໍໃຊ້ແມ່ນ້ຳຫ້ວຍແຮດນີ້ ໃຊ້ກິນໃຊ້ດື່ມຢູ່ນີ້ນະ. ໂຕນີ້ນີ້ຄອກໄກ່ ຄອກໄກ່ຄອກໝູຢູ່ນີ້ໄດ໋. ບັນຍາກາດຄ່ອຍຄ່ຳລົງແລງລະຄັກໄປອີກແນວໜຶ່ງ ທີ່ຊົນນະບົດຈອມດອຍ. ເບິ່ງໄກ່ກະຕາກໄກ່ປ່າໄດ້ຢູ່ເທິງນະ ອຸດົມສົມບູນ ແນວຢູ່ແນວກິນ ສັດປ່າ ສັດສາວາສິ່ງ. ອັນນີ້ບອກເຂົາເຈົ້າອາບນ້ຳຢູ່ນີ້. ເອີຍ ທາງຫາຢູ່ຫາກິນ ຜັກນາງເລີດເຕັມຕາມປ່າຕາມດົງ ປ່າຫຍ້າຄິວຫຼາຍ ບ່ອນຊັກເຄື່ອງ ບ່ອນອາບນ້ຳຢູ່ຫັ້ນ. ໂອ້ ສຽງນົກກົດຮ້ອງປືດໆໆໆ ຄ່ຳແລ້ວ. ໂອ້ ບ້ານສວນ ໂອ້ ທະຫານຍາມເນາະ. ບ້ານສວນ ບ້ານສວນເດ້. ເອີ ບ້ານສວນ. ໂອ້ ທະຫານຍາມເບິ່ງດູ. ເຮີ້ຍ ນັ້ນແຫຼະແມ່. ໂອ້ ເລີະກະ. ດຳນາແລ້ວບໍ່? ໂອ້ຍ ບໍ່ໄດ້ນຳ ບໍ່ໄດ້ດຳນາ ບໍ່ໄດ້ນຳຊ້ຳ ແຫ້ງແລ້ງເນາະ. ໂອ້ ເຮັດນາຢູ່ລຸ່ມນີ້ ຕາຕຶງປືນນີ້ນະ ເຂົາເຈົ້າກໍບໍ່ມີຮອດນ້ຳ ແຕ່ເຮັດໄຮ່ປີນີ້ ບໍ່ໄດ້ເຮັດໄຮ່ເນາະ ເຮັດແຕ່ນາ. ຢ່າວ່າເຮັດທັງນາເຮັດທັງໄຮ່ ຮະ ປີໜ້າໄປຊ່ວຍເດ້. ອຶດເຂົ້າແຫຼະ ອຶດເຂົ້າເນາະ ຝົນບໍ່ຕົກ ຝົນບໍ່ໄດ້ຕົກ. ບໍ່ແຫ້ງແລ້ວ ແຖວເລີກໍອຶດຄືກັນ ປີນີ້ຢູ່ນາເຮົາກໍບໍ່ໄດ້ດຳເລີຍ ບໍ່ໄດ້ອຶດ ເຂົ້າໄປມີນ້ຳ. ໂອ້ ບໍ່ໄດ້ຄືກັນ ຝົນຕົກ ບໍ່ໄດ້ຕົກເລີຍຝົນ. ເອົາ ເຂົາເຈົ້າກໍຄອງທ່ານຳຟ້ານຳຝົນຄືດຽວ. ເອົາ ຈັກຊິໄດ້ກິນເຂົ້າຫຼືບໍ່ພີ່ນ້ອງເອີຍ. ຫຼາຍຟ້າຫຼາຍປີເດ້ ຄົກ ເລີະກະ ອັນນີ້ ໂອ້ ສວນເຂົາເຈົ້າ ອັນນັ້ນຈະເປັນຂຸມໂບມເດ້ຕົວນັ້ນ ຂຸມໂບມໃນຍຸກສົງຄາມພຸ້ນແຫຼະ. ອັນນີ້ ຈັ່ງຊີ້ໄດ໋ ຢູ່ຊົນນະບົດເຂດນີ້ເປັນບ່ອນມົ້ວສຸມຂອງສົງຄາມ ເປັນມໍລະພູມລົບນະ. ໂທ້ ໄປພຸ້ນ ຊາວບ້ານເຂົາເຈົ້າຈະອາບນ້ຳຢູ່ເທິງ ແມ່ຍ່າແມ່ຍິງອາບນ້ຳໃນຍາມແລງ. ຫັ້ນເດ້ ຢູ່ນີ້ຂົງເຂດນີ້ຈະມີຢູ່ສາມຫຼັງຄາເຮືອນ ສີ່ຫຼັງຄາ ຈະເປັນບ້ານນ້ອຍໆ ຢູ່ເປັນຈຸ້ມເປັນຈຸ້ມ ຄ້າຍໆຄືກັນກັບຂ້ອຍໄປບ້ານລະວິງລະເວີນໄດ໋. ອັນນີ້ກໍເປັນຫຼັງຄາໜຶ່ງ ຕົວນີ້ໜ້າຈະເປັນເລົ້າເຂົ້າ ເລົ້າເຂົ້າ ເພາະວ່າມີເປັດມີໝູ ມີເປັດມີໄກ່ຢູ່ກ້ອງຕະລາງນີ້. ນີ້ ຈັ່ງຊີ້ເດ້ພີ່ນ້ອງເອີຍ. ໂອ້ ແມ່ນອີ່ຫຼີ ເຄາະເປັດເຄາະໝູຢູ່ນຳກັນ ຢູ່ເທິງຈະເປັນເລົ້າເຂົ້າ. ຖ້າວ່າເປັນເຜົ່າຕະໂອ້ຍນີ້ ເຂົາເຈົ້າຈະເອົາສັດລ້ຽງເຂົ້າກ້ອງຕະລາງນີ້ໄດ້ ຕະລາງເລົ້າສຳຄັນສຸດ. ນີ້ ມັນກໍງາມໄປອີກແນວໜຶ່ງ ມຸງດ້ວຍໃບຕອງເຄາະພີ່ນ້ອງ. ສາມສີ່ຫຼັງຄາເຮືອນຢູ່ຈຸ້ມເຈ້ດຽວກັນ ເພກຕາກເຄື່ອງເຂົາເຈົ້າກໍເອົາຫວາຍຈາກປ່າຈາກດົງມາ ມັດໄວ້ນີ້ ຕາກເຄື່ອງ ຊັກເຄື່ອງ ມັນກໍຕາກໄປຈັ່ງຊີ້ແຫຼະ. ໂອ້ ໄກ່ຕາກຍາມເຂົ້າເຄາະເຂົ້າແລງແລ້ວ ງົວຄວາຍກໍເຂົ້າເຄາະເຂົ້າແລງໝົດແຫຼະ. ເຄາະໄກ່ເຂົາເຮັດແບບນີ້ໄດ໋. ຄົກນີ້ມີທຸກຫຼັງຄາເຮືອນ ເພາະວ່າແຖວນີ້ມີໂຮງສີດະ ແຖວ ໄກ່ເຂົາເຈົ້ານີ້ເຂົາຊື້ເປັນຕຸ່ມ ເປັນຕຸ່ມ ເປັນຕຸ່ມໄວ້ເລີຍດະ. ແນວນີ້ໄດ໋ ໄກ່ເຂົາເຈົ້າໄດ໋ ເຂົາເຈົ້າກໍເຮັດມຸງໄວ້ ເຮືອນບູຮານດັ້ງເດີມ ຊົນເຜົ່າບຣູ ທຸກຄົນ ທີ່ຕັ້ງເຮືອນຢູ່ຕາມປ່າຕາມດົງ ເຂົາເຈົ້າກໍເອົາໄອເດຍອອກແບບແບບນີ້ແຫຼະ. ເຂົາເຈົ້າກໍຢູ່ຈັ່ງຊີ້ໄດ໋ ກໍມີຄວາມສຸກທຸກຄົນ ໂດຍທີ່ບໍ່ມີການແຂ່ງຂັນ ບໍ່ມີການແຂ່ງຂັນລົດໄປເລີຍ ຜູ້ນັ້ນຊື້ລົດນັ້ນ ຜູ້ນັ້ນຊື້ລົດແບບນີ້ ບໍ່ມີ ມີຮູ້ຈັກວ່າເຣດທະນາຄານເທົ່າເລີ ເງິນຂຶ້ນເງິນລົງເທົ່າເລີນະ ລາຄານ້ຳມັນເທົ່າເລີ ເຂົາເຈົ້າມີຮູ້ຈັກເທົ່ານີ້ ເຂົາຮູ້ແຕ່ວ່າຕື່ນມາເຮົາປ່າເຮົາດົງ ຊອກຢູ່ຫາກິນ ໃຊ້ຊີວິດໄປວັນໆ ເຂົາຖາມກັນວ່າມີແຕ່ໄດ້ຜູ້ເລີມາກິນມື້ນີ້ ຊ່ຳນັ້ນເຂົາເຈົ້າຖາມກັນນະ. ອັນນີ້ໄດ໋ ເດ້ ຕົວນີ້ກໍຈະເປັນເສັ້ນທາງ ຕົວນີ້ຈະໄປຕັກນ້ຳ ຕັກນ້ຳດື່ມນີ້ຢູ່ເທິງ ແຕ່ວ່າອາບນ້ຳນີ້ຢູ່ລຸ່ມ ປະມານນີ້. ອັນນີ້ບ່ອນເຂົາເຈົ້າໄປຕັກນ້ຳກໍໄກເຕີບເດ້. ອໍ ເຂົາເຈົ້າຈະເອົາກະຕຸກມາເລນໄວ້ຢູ່ຫັ້ນ ຕັກໄວ້ຢູ່ຫັ້ນ ແລ້ວກໍແບະຂຶ້ນ ກະຕຸກ 20 ລິດ ເຂົາເຈົ້າໄປ. ອໍ ປູປານານ້ຳກໍພໍໄດ້ຢູ່ໄດ້ກິນ ປານ້ອຍໆມີຢູ່. ຢູ່ລຸ່ມກໍຈະເປັນບ່ອນທ່າອາບນ້ຳເຂົາເຈົ້າ. ຈັ່ງຊີ້ແຫຼະ ຊອກຢູ່ຫາກິນຕາມປ່າຕາມດົງ ໃຊ້ຊີວິດເພິ່ງທຳມະຊາດເປັນຫຼັກພີ່ນ້ອງນະ. ເຮົາມາເຫັນແລ້ວກໍເຮົາກໍມີຄວາມສຸກນຳເຂົາລະ. ໜ້າບ້ານເຂົາເຈົ້ານີ້ກໍສະອາດເຕີບ. ຢູ່ກັນແບບງຽບໆເລີຍ ລຽບງ່າຍດີນະ. ໄຟໂຊລາເຊວຢູ່ພຸ້ນ ອັນນັ້ນຄືຫຼັກໄຟຟ້າເຂົາເຈົ້າ ເອົາໄວ້ສູງໆ ແລ້ວຢ້ານງູຢ້ານຄວາຍຊົນ. ຢູ່ໄປແບບນີ້ລະ. ເອົາ ກໍຊິບໍ່ໄດ້ອະທິບາຍໄປຫຼາຍໆ ພໍ່ແມ່ພີ່ນ້ອງເອີຍ ຄືທຸກຄົນສັງເກດບັນຍາກາດ ໃຫ້ພາບບັນຍາກາດມັນບັນຍາຍເອງມັນ. ນີ້ ມື້ເຊົ້າເຂົາເຈົ້າກໍຕຳເຂົ້າຢູ່ຫັ້ນລະ ຕຳ ເຮົາມາມື້ເຊົ້າເຮົາຈະໄດ້ເຫັນ ເຮົາຈະໄດ້ເຫັນກິດຈະກຳຊາວບ້ານຕຳແຕ່ດຶກໆນະ ເພາະວ່າຕອນສວາຍໆມາເຂົາເຈົ້າຈະຫັນໜ້າເຂົ້າສູ່ໄຮ່ ພຸ້ນແຫຼະ ບ່ອນຊອກຢູ່ຫາກິນ ເຂົາເຈົ້າເລາະໄປຕາມນ້ຳຫ້ວຍ ອັນນີ້ກະພໍໄດ້ຢູ່ໄດ້ກິນ. ລຸ່ມນີ້ກໍເປັນຂຸມບົມນີ້ເດ້ ລ້ຽງປາໄດ້ ຖ້າວ່າຮັກສານ້ຳໄດ້ກໍໄດ້ລ້ຽງປາ. ເອົາ ເຂົາເຈົ້າກໍແປນ ຖາງແປນໝົດແຖວນີ້ ໂອ້ ຄອກໝູ ຄອກເປັດ ຄອກໄກ່ ຍາມແລ້ງໆ. ຊ່ວງນີ້ເຂົາເຈົ້າລໍຖ້າຝົນຕົກ ຖ້າວ່າຝົນຕົກເຂົາເຈົ້າຈະດຳນາໄດ໋. ແຕ່ຕອນນີ້ຝົນບໍ່ຕົກ ເຂົາເຈົ້າກໍຫາຢູ່ຫາກິນມາເປັນອາຫານ ແລ້ວກໍນັ່ງແອ່ນກັນ. ອັນນີ້ຄືຍາມຊ່ວງເວລາທີ່ວ່າງໆ ເຂົາເຈົ້າຢູ່ບ້ານ. ພໍພຽງແຕ່ເຫັນສາຍຍົນບິນຕາມອາກາດເທົ່ານັ້ນລະ ກັບລົດຈັກແລ່ນໄປແລ່ນມາແຖວນີ້. ນອກເໜືອກວ່າຫັ້ນກໍຈະບໍ່ມີເທື່ອແລ້ວລະ. ຢູ່ບ້ານປ່າບ້ານດົງເໝິດຫັ້ນລະ ພໍ່ຄ້າຫວຽດນາມເຂົາເຈົ້າມາຊື້ມາຂາຍແຖວນີ້ ຊອກຊື້ເອົາເຄື່ອງປ່າຂອງດົງມາຂາຍ ເຂົາເຈົ້າກໍລັດຊື້ເອົາປະມານນີ້ໄດ໋. ໝູເຫັດເປັດໄກ່ຫຼາຍໆ ເຫັນບໍ່ ເຕັມກາງບ້ານນີ້. ອັນນີ້ອີກໂຊນໜຶ່ງທີ່ກຳລັງກ້າວເຂົ້າສູ່ໝູ່ບ້ານທີ່ມີອາຄານເຮືອນໜາແໜ້ນ ມີອາຄານເຮືອນຫຼາຍຫຼັງ. ເກືອໝູ ເກືອເປັດ ເກືອໝາແລ້ວ. ໝໍ້ເຂົາເຈົ້າກໍຫ້ອຍໄວ້ຢູ່ໃນນີ້ໂລດນະ ສັບລາບຢູ່ນີ້ ຫ້ອຍເສື້ອຫຼັກ ຫ້ອຍເພິ່ນໄວ້. ເອົາ ເລີ່ມມີເຮືອນແປ້ນຫຼາຍຫຼັງມາໂຊນນີ້ເດ້. ຕົວນັ້ນຈະເປັນຫ້ອງການບ້ານ ກໍງາມໄປອີກໜ້ອຍໜຶ່ງ. ອັນນີ້ກົກໄມ້ດູ່ລາຍ ບໍ່ຮູ້ວ່າເປັນແກ່ນຫຼືບໍ່. ໂອ້ ໄມ້ເຂົາເຈົ້າ ແຖວນີ້ກໍປູກໄມ້ສັງໄພເດ້ ແຖວນີ້ ເຂົາປູກໄມ້ສັງໄພກໍເຮັດໂຮສວນຜັກ ເຮັດໂຮໄຮ່ໂຮນາຫັ້ນເດ້. ວ່າແຖວຊົນເຜົ່າດູ່ ສ່ວນຫຼາຍເຂົາເຈົ້າ ອັນ ເອົາໄມ້ພຸງໄມ້ພາງເລີຍເຮັດໂຮ. ອັນນີ້ເຂົາປູກໄມ້ສັງໄພ ກໍສະແດງວ່າການດຳລົງຊີວິດກໍຄ້າຍໆຄືເຜົ່າລາວ ຄ້າຍຄືກັນກັບເຜົ່າຜູ້ໄທຢູ່. ໂອ້ ເຫຼົາເຂົ້າເບິ່ງກ່ອນ. ຍາມແລງ ໂອ້ ມາແຕ່ນາບໍ່? ຢູ່ແຕ່ເນຍ. ຄືຜູ້ເລີະ ປະດົງກ່ອນເຈົ້າປານໃດ. ອໍ ໄປຫຼິ້ນເຮືອນລູກເຮືອນຫຼານ. ອໍ ໄປ ມາແຕ່ຢ້ຽມຢາມເຮືອນລູກຊາຍເຮືອນລູກສາວ. ຕາເວັນຄ່ອຍຄ່ຳລົງແລງແລ້ວທຸກຄົນ. ໄຟຟ້າໃຊ້ຫຼັກໆເຂົາເຈົ້າຄືແຜ່ນແສງໂຊລາເຊວ ພະລັງງານໄຟຟ້າແສງຕາເວັນ. ເອົາ ວັນນີ້ພວກເຮົາກໍຊິໄດ້ພັກຜ່ອນແລ້ວທຸກຄົນ ບັນຍາກາດມັນຄ່ຳລະ. ນີ້ເດ້ ເຂົາເຈົ້າເອົາຝາໝໍ້ໄວ້ ຫ້ອຍໄວ້ໃນນີ້ເດ້. ອັນນີ້ຄືໄອເດຍ ຫຼື ພູມປັນຍາຊາວບ້ານ ເອົາໄວ້ແບບນີ້ເລີຍ ຈະມີຫົກເຮືອ. ຢູ່ນັ້ນຈະເປັນບ່ອນເຂົາເຈົ້າເກີດລູກຕົວນັ້ນ. ເອົາ.